ອ້າວ ທັກທາຍສະບາຍດີ FC ສູ່ຜູ້ສູ່ຄົນເນາະ ພີ່ນ້ອງປ້ອງປາຍສູ່ໝ່ອງສູ່ບ່ອນ. ຕອນນີ້ເຮົາກຳລັງເດີນທາງມາຮອດໝ່ອງຮອດບ່ອນແລ້ວເນາະ ມາຮອດບ້ານຫໍ່ເຂົ້າພໍດີແລ້ວພີ່ນ້ອງ ຮອດບ້ານຫໍ່ເຂົ້າເມືອງໂຂງ. ຕອນນີ້ແຕ່ລະຄົນກໍແຕກຍ້າຍກັນເນາະ. ໂອ້ ກິນໄດ້ບໍ່ເຂົ້າຫະ? ຍັງຈ້າ. ແຕກຍ້າຍກັນພີ່ນ້ອງ ທີມງານແທ່ງຄຳແດນຂະມວນເຮົາ ແຕກຍ້າຍກັນມາພັກມາຜ່ອນ. ໂອ້ ລະວັງລົດເດີ. ໂອ້ ລະວັງຫຍັງ ນອນກອງເທື່ອ ນອນກອງລົດພີ່ນ້ອງເອີຍ ແດດຫຼາຍ. ຕອນນີ້ທີມງານເຮົາແຍກຍ້າຍກັນຫາກິນເຂົ້າກິນປາພີ່ນ້ອງ. ບາງຄົນກະໄປກິນກະປອກກະປຽກເນາະ. ແຕ່ລະຄົນກໍໄປພັກໄປຜ່ອນ. ຕອນນີ້ເຮົາຢູ່ທີ່ບ້ານຫໍ່ເຂົ້າເລີຍພີ່ນ້ອງ ບ້ານຫໍ່ເຂົ້າເມືອງໂຂງ. ຄືວ່ານີ້ກໍຊິຍໍຍອດຊໍຟ້າ ໃສ່ຍໍມື້ນີ້ແຫຼະພີ່ນ້ອງ ເຮັດຍອດຊໍຟ້າເລີຍ. ກຳລັງຊິໄປກິນເຂົ້າປຽກ. ອາຫານການກິນ ໂອ້ ໄປບໍ່ໄດ້ ໄປບໍ່ໄດ້ແລ້ວແຂກ. ຊິໄດ້ຂຶ້ນເທິງວັດເລີຍເດ້. ຕັ້ງວ່າງແລ້ວບໍ່ນີ້? ໂອ້ ທີມງານເຮົາມາເຕັມເນາະ. ສາວຟ້າມາກິນກໍບໍ່ບອກ ເອົາສາວຟ້ານີ້. ໂອ້ ຈັບຜິດ ຈັບຢູ່ເດີ. ໂອ້ ແມ່ນບໍ່ນີ້? ໂດຍ ເຂົ້າປຽກນີ້ ເພິ່ນເອົາເຂົ້າປຽກບໍ່? ເອົາ ມັນກັນ ມັນກັນບໍ່? ເຂົ້າປຽກກັບມັນກັນນີ້ ແນວລະຖ້ວຍ. ມີແຕ່ເຝີ. ໂອ້ ກອບ ແມ່ນໄດ້ບໍ່ນີ້? ເອີຍ ຕົວຈິງເຂົາຫຍຸ້ງຢູ່. ໂອ້ ຕົວຈິງບໍ່ນີ້? ຕົວຈິງ ໃຊ່ໄໝວະ? ມັນໃຊ່ໄໝວະ? ຕົວຈິງເຂົາຫຍຸ້ງຢູ່. ໂອ້ຍ ປາເຮົາລະລ້າງແດ່. ແຊບແຮງນະ ແຊບຂະໜາດພີ່ນ້ອງ. ອັນນ້ຳມັນຫັ້ນ ເອົາຖົງມາໃສ່ຕິ ເອົາໃສ່ຕິຈ້ະ. ເອົາເວີຍ ຈ້ຳມື້ແລງ. ໂອ້ ສາວຟ້າເພິ່ນແຊບແຮງເພິ່ນວ່າ ເຂົ້າປຽກແຊບຫຼາຍເພິ່ນວ່າ. ມື້ນີ້ມາກິນເຂົ້າປຽກພີ່ນ້ອງ ປ່ຽນອາຫານ ມາກິນເສັ້ນ. ບັນຍາກາດກໍຮ້ອນໆເນາະ ແລ້ວກໍມາຮອດການຮອດງານ ດີດີເນາະ ບັນຍາກາດຮ້ອນ ມັນບໍ່ດີເດ້. ໂອ້ ເຫື່ອສັດເນາະ. ໂອ້ ແມ່ນບໍ່ນີ້? ຕົວຈິງກໍຫຍຸ້ງຢູ່. ໂອ້ ຕົວຈິງຫຍຸ້ງຢູ່ເນາະ. ໂອ້ ຍັງຖ້າເຂົ້າປຽກພີ່ນ້ອງເອີຍ. ນີ້ແມ່ນບໍ່ນີ້? ນີ້ ເອົາ ເມຍຍັງບໍ່ໄດ້ມາບໍ່? ຄືບໍ່ເຫັນແມ່ເຈີຍ? ບໍ່ໄດ້ໂທຫາ. ໂອ້ ປະກັນເດ້ ປະກັນບໍ່? ຄຽດກັນມື້ແຕ່ວັນສິນດັບພຸ້ນບໍ່? ເອີ ໂອ້ ປະກັນນີ້ ຄຽດມື້ເຂົາແຊກັບປະຫັ້ນບໍ່? ເອີ ແລ້ວກະອັນນັ້ນເດ້ ໄດ້ຍິນວ່າໄປມາກັບມືກອງນີ້. ໂອ້ ໄປມາກັບມືກອງ. ເອີ ມືກອງ ມືກອງ. ໂອ້ ກັບບັກອັນນັ້ນ ຄີເຕີ. ບໍ່ແມ່ນໄປແຈກຕອນ ອັນນີ້ແຈກ ແຈກຕອນ ແຈກກະເປົາບໍ່? ມື້ວັນສິນແລ້ວພີ່ນ້ອງ ເພິ່ນຄຽດກັນປະກັນແລ້ວ ຕີປາກຕີຄໍກັນ ແຕ່ວ່າ ໂອ້ ຄຽດ ຕົບປາກແມ່ເຈີຍມື້ນັ້ນ ຢູ່ເທິງຮ້ານລາວຮ້ອງເພງຢູ່ດີໆ ກໍໄປຕົບປາກລາວ. ໂອ້ ບໍ່ໄດ້ເລື່ອງເດ້ນີ້. ມື້ແລງຊິເຮັດຈັ່ງໃດເດ ຊິເງາະກັນຈັ່ງໃດມື້ແລງນີ້ ບໍ່ທຳມະດາເດ້ພີ່ນ້ອງ. ເອົາ ເວົ້າກັນແນ່ແຍ່ກັນໄປນຳເນາະພີ່ນ້ອງເນາະ. ດຽວໃຫ້ອັບເດດໃຫ້ເບິ່ງຕອນເຂົ້າປຽກມາເດີພີ່ນ້ອງ ເດີພີ່ນ້ອງ. ອັນນີ້ວັນກັນເນາະ ວັນກັນ. ແມ່ນ ອັນນັ້ນເຂົ້າປຽກເນາະ. ອັນນີ້ ນີ້ເຂົ້າປຽກພີ່ນ້ອງ. ໂອ້ ມັນຄືຄືກັນວະ. ບໍ່ຄືໄດ ມັນຄື ໄກ່ ບໍ່ ອັນນີ້ມັນຊິເກັດ. ອັນນີ້ແມ່ນຫຍັງນີ້? ຊິເກັດ ຊິເກັດ. ມັນບໍ່ແມ່ນໄກ່ບໍ່? ບໍ່ ຊິເກັດ ອັນນັ້ນໄກ່. ອັນນີ້ໄກ່ພີ່ນ້ອງ ອັນນັ້ນຊິເກັດ. ເຂົ້າ ກໍປຽກກັບວັນຈັນບໍ່ຄືກັນ ຄົນລະເງີດອີ່ຫຼີ. ຄືກັນເລີຍພີ່ນ້ອງ ໜ້າໃສເດີໄດ້ເກາະ. ແຊບ ແຊບ ລູກໃນທ້ອງ. ໂອ້ ມີລູກເນາະ. ມີ. ລູກຫຼາຍບໍ່? ລູກ ຫຼາຍ. ນັບ 400. ໂອ້ຍ ນັບບໍ່ຫຼາຍລູກ ໄດ້. ຊຸບເປີລົດ. ເອົາເຂົ້າມາກິນ ເຂົ້າມາກິນກັບວັນຈັນ. ວ້າວ. ເອົາ ແຊບໆ ນຳກັນເດີພີ່ນ້ອງເດີ ຍາມສວຍໆ. ເອົາ ເປັນຫຍັງນະ ຖ້ວຍໜຶ່ງນີ້ເປັນເງິນກີບນີ້ 40,000 ກີບເນາະ. ວ້າວ. ອັນນີ້ກໍ ຕີເປັນເງິນບາດປະມານ 50 ບາດ. ບໍ່ ອັນນີ້ໄປເຮັດດີໄຊມາໃໝ່ ໃສ່ຖົມ 2 ປີ. 67 ປີ ຈະໄດ້ໄປເຮັດຫຼາຍໆ ຊົງ. ມັນກໍໃຫ້ມັນຂາວເປັນຫົວ. ເສຍຂາວເປັນຫົວ ແຕ່ວ່າເຂົາຢາກໃຫ້ຜູ້ລະບ່ອນລະເສັ້ນ. ກໍເຫັນບ່ອນລະເສັ້ນ. ໂອ້ຍ ຕາມຊິຈ້າງເທົ່າໃດນີ້ ບໍ່ແມ່ນເລື່ອງງ່າຍເດ້ ຮວມກັນໄດ້ເສັ້ນເປັນເສັ້ນ ເສັ້ນໜຶ່ງຂາວ ເສັ້ນໜຶ່ງດຳ. ເປັນເງິນບາດປະມານ 60 ບາດ. ໂອ້ຍ ຊື້ໃຫ້ບືເຮັດໃຫ້ຕິ ຂະໜາດມັນສົດ. ໃຫ້ຈູດກິນ. ໃຫ້ບືໄດ້ເຮັດໃຫ້ ຂະໜາດມັນສົດ. ເຫັນບໍ່ ໃຫ້ບືໄດ້ເຮັດ ໂທລະສັບເຮົາ. ເອົາ ຊື້ສອງມາ. ຂາວເຜົາ. ສີຂຽວ. ຊອຍອີກແລ້ວ. ແຊບໆ ນຳກັນພີ່ນ້ອງ ກິນເຂົ້າປຽກຍາມສວຍ. ໂອ້ ຊື້ຂອງມັນນຸ່ມກັນບໍ່? ເອີ ສາມຄົນ. ເອີ ຂະໜົມຄົກ. ອັນນີ້ ອັນນີ້ຢູທູບເບີພວມເລີ່ມຕົ້ນ. ປ້າ ເຮັດແລ້ວເດ້ດຽວນີ້. ອວຍໄວ້ເບິ່ງຫັ້ນ ຢູທູບເບີພວມເລີ່ມຕົ້ນຫັ້ນ ເປັນຈັ່ງໃດ ດຽວນີ້ເປັນຈັ່ງໃດດຽວນີ້? ຕອນນີ້ກຳລັງໄດ້ 50 ດອນເນາະ ເງິນລອຍອາກາດ. ຄືມາທໍ້ໄວແທ້? ຢາກທໍ້ລະ ຂີ້ຄ້ານເຮັດລະ ຂີ້ຄ້ານເຮັດແລ້ວ. ໄປແຖວສະຫວັນ ຖາມທີ່ໄປແຖວສະຫວັນຫັ້ນ ມີແຕ່ຢູທູບເບີນະ ແຊບເສຍເດີຢູ່. ໄລ່ຊິມາ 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 ເພິ່ນວ່າ ເພິ່ນຊິມາສຳພາດເນາະ ເພິ່ນຊິມາສຳພາດບ່າວພວງ ບ່າວພວງກໍຊິສຳພາດເພິ່ນຄືກັນບັດນີ້ ຕ່າງຄົນຕ່າງສຳພາດກັນ. ຢູທູບເບີທາງສະຫວັນ ແຊບໆ ພີ່ນ້ອງ. ບໍ່ທັນໄດ້ກິນ ມັນກໍເກີນຈິງອີ່ຫຼີນະບັດນີ້. ເພາະວ່າອັນນີ້ຕົວຈິງນີ້ມັກຫວານແດ່ເນາະ ຄັນບໍ່ຫວານນີ້ບໍ່ປານໃດນະ ກິນມັນຫວານຈັ່ງສຽງຊິແຫບແດ່ໜ້ອຍໜຶ່ງ. ຈະໄດ້ແຊບບໍ່ພໍ່ເອົາ ໂອ້ ພໍ່ລອງ ແຊບບໍ່ພໍ່ລອງ? ໝາກນາວສີ່ໜ່ວຍ ນ້ຳຕານສີ່ ແລ້ວກະ ໝາກນາວສີ່ໜ່ວຍ. ໝາກນາວສີ່ ເບິ່ງແນວນີ້ ມືກ້ອງນີ້ຊິຢາກນຳ ຄັນບໍ່ທັນໄດ້ກິນກ່ອນ ເພາະວ່າຕອນນີ້ມືກ້ອງນີ້ກິນກ່ອນແລ້ວພີ່ນ້ອງ. ອັນນີ້ໝໍໄອ້ດົນ ບໍ່ຕ້ອງທອນ. ກິນອີ່ຫຍັງໝໍໄອ້ດົນ? ກິນແປ້ງນົວ. ກິນແປ້ງນົວ. ໂອ້ຍ ໂອ້ຍ ຊິມາກິນຫຼາຍໆເນາະ ນີ້ຊິດົນ. ຫາຄົນ. ຕ້ອງໄປກວດມັນເນາະ ຜູ້ຂອງແບກຂາຍບໍ່ອອກ ວ່າຂອງແບກວ່າຜູ້ ໄປເມືອກໍໃຫ້ລູກຂ້ອຍແບກໃຫ້ເບິ່ງ ມັນເຮັດຂ້ອຍຈົນນ້ຳຕາແຕກ. ເບິດຢູ່ບໍ່? ລູກຊາຍກໍຍັງ ເຖິງເດ ເປັນເດືອນແລ້ວ. ລູກຊາຍກໍເອົາເຮັດເທື່ອ ເຮັດແຕ່ສອງເທື່ອ ນັ້ນແຫຼະ. ເມືອບາດນີ້ກໍຈະໃຫ້ມັນແບກໃຫ້ອີກ. ໂອເຄບໍ່ແມ່ ຈະມາໄຕ່ຮອດວ່າ ແບກອີ່ຫຍັງ? ແບກອັນນັ້ນ ແບກຂີ້ແຮ່. ແຕ່ແບກກະໜວດພວກຂ້ອຍມັນບໍ່ອອກ ມັນເສັ້ນໃຫຍ່ເນາະ ບໍ່ອອກ. ຖ້ວຍບັກໃຫຍ່ພີ່ນ້ອງເອີຍ. ນ້ຳຕາແຕກ ນ້ຳຕາແຕກ. ບໍ່ແຊບ ເຫຼືອ 3 ໂມງກ່ອນ ເວລາ 3 ໂມງແລ້ວຕອນນີ້ 15 ນາລິກາ. ບາດມຶງແບກມັນອອກເບິດຫາຢູ່. ອອກເບິດ. ໂອ້ໂຫ ແບກ ມັນການບໍ່ກະເທີນ ເລີ່ມບາງ ຄັນແບກເລີຍກໍອັນນີ້ເດ້ ຕະກີ້ໜາເລີຍຊັ້ນ ບາງແຮງ. ຖ້າທີ່ບໍ່ໄດ້ ລະກະແທກ ລະກະທາກັບແບກ. ຮະ? ຄົນຄິວທີ່ໄດ້ບໍ່ໄດ້ ຄົນຄິວນີ້ແທ້ອອກເລີຍ. ມັນແທ້ເອົາເວີຍ. ຄິວໄດ້ເອົາເນາະ ຄົນມັນຫຼາຍ. ບໍ່ໄດ້ ບໍ່ໄດ້ ອັນນັ້ນ ບໍ່ໄດ້ການອອກກຣີດຍາກ ມັນຍາກ. ຄັນມັນຈົ່ງອີ່ຫຼີແບບອິນເດຍເລີຍເດ້. ແບບອິນເດຍເລີຍ. ຊ່ວງດຳນາ ແບບຜົວຂ້ອຍຄືກັນ. ຊ່ວງດຳນາຂ້ອຍປະໄວ້ເດືອນໜຶ່ງ ຈົນບໍ່ເຫັນ. ຂ້ອຍວ່າມັນຄືບໍ່ຕົງຢູ່ຫົວນີ້. ຈົນດ້າງຄືກັນ ໃນຕົວນີ້ດ້າງຄືກັນນີ້. ອັນລະສາມສີ່ຫ້າມື້ຢູ່ວ່າອ້າຍບໍ່ເປັນຕາເອົາແຫຼະ ເສັ້ນບັກໃຫຍ່ບັກໃຫຍ່ມັນ ບໍ່ວ່າຢາກໃຫ້ມັນປົງໃນຫົວລະ ກູວ່າມັນປົງ ກູປ່ອຍຫົວລະ. ເອີ ມັນໄປປົງຢູ່ໃນຫົວ ບໍ່ຍອມປົງ ບັດຢູ່ໃນຫົວເສັ້ນນ້ອຍໆບາງໆ ໃນຜົມລາວ ບັດແນວນີ້ ປາຍ ອີຫຍັງມາເກີດ. ເອົາຄືຕາກ້ອງ ຢ້ານຕາກ້ອງຢາກນຳ. ອັນນີ້ວັນກັນບໍ່? ສວຍເທົ່າໃດ? ກິນວັນກັນບໍ່? ເຂົ້າປຽກ ເຂົ້າປຽກ ເຂົ້າປຽກບໍ່? ມື້ນີ້ກິນຫຍັງ? ກ໋ວຍຕຽວ. ກິນໝີ່. ບໍ່ໄດ້ກິນເຝີບໍ່? ບໍ່ກິນກ໋ວຍຕຽວບໍ່? ກິນໝີ່. ກິນໝີ່ບໍ່ນີ້? ແຄ່ຢາກສົດນ້ຳຮ້ອນໆ. ໂອ້ ໝີ່ພີ່ນ້ອງ. ຕົ້ມໝີ່. ຕົ້ມໝີ່ໃສ່ອັນນັ້ນ ໄກ່ບໍ່? ບໍ່ແມ່ນໄກ່ບໍ່? ໄກ່ ໄກ່. ຊິເກັດ ຊິເກັດ ບໍ່ແມ່ນໄກ່ເດີພີ່ນ້ອງ. ຕົ້ມໃສ່ຊິເກັດ ນ້ຳຊຸບຊິເກັດ. ໂອ້ ມັນບໍ່ແຊບບໍ່? ມັນນັ້ນແທ້. ໄປ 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 ຈວດຈ້າດ. ອາຫານຫຼາຍຢ່າງຢູ່ ໄປ. ໂອ້ ເປັນຊີດຽດພີ່ນ້ອງ. ອາຫານຫຼາຍຢ່າງ ຊີດຽດ ຊີດຽດ. ເມຍເພິ່ນບໍ່ມາມື້ນີ້. ມັນຮ້ອນ ອາກາດມັນຮ້ອນ. ອາກາດຮ້ອນບໍ່? ວ່າແຕ່ເມຍບໍ່ມານີ້. ໂຕຕຶງ. ຫຼາຍບ່ອນພັກບ່ອນເຊົາແລ້ວເນາະ. ສະຖານທີ່ມື້ແລງກໍຈະຄັບແຄບແດ່ພີ່ນ້ອງເອີຍ ສະຖານທີ່ມື້ແລງ. ໂອ້ ມື້ນີ້ພິເສດພີ່ນ້ອງ. ອັນນັ້ນວົງອີ່ຫຍັງນີ້ມານີ້? ວົງອີ່ຫຍັງນີ້? ວົງກາງເກງ. ວົງກາງເກງ. ບ່ອນພັກບ່ອນເຊົາເຮົາກໍ ເອົາເນາະພີ່ນ້ອງ ຄລິບນີ້ຝາກນຳສ່ຳນີ້ເນາະ. ພົບກັນໃນ EP ໜ້າເດີພີ່ນ້ອງເດີ. ດຽວຊິຖ່າຍໃຫ້ພີ່ນ້ອງໄດ້ເບິ່ງການໄປການມາເນາະ. ເອົາ ຂອບໃຈທີ່ເຂົ້າມາເບິ່ງຄລິບເດີພີ່ນ້ອງເດີ.